ວ່າແຫຼະ ຄັນ ເຮົາວ່າບໍ່ໄດ້ມີໝູ່ມີຄູ່ບໍ່ເນາະ ວ່າຮີດຄອງນະ ໄວ້ສະກ່ອນນະ ໄຄຢູ່ ເນາະ. ຢ້ານອັນເອົາມື້ນີ້ມື້ອື່ນ ເຂົາໃຫ້ຮ້ອງໃຫ້ຂໍໂລດ ຈັ່ງວ່າມັນກໍຍອມໄດ໋ ຍອມໄດ້ວ່ານັ້ນ ເນາະ ບໍ່ມີເງິນມີຄຳເລີຍເນາະ. ບໍ່ເປັນຫຍັງດອກ ບໍ່ ໂອ້ ຍອມເລີຍເນາະ ຍອມບ່ອນຢູ່ບ່ອນກິນນີ້ເນາະ. ຝົນຕົກນີ້ຢູ່ບໍ່ໄດ້ອັນນີ້ ບໍ່ໄດ້ແຫຼະ. ຝົນຕົກແຮງໆ ລົມພັດນີ້ວູດໆ ນີ້ ທາງນີ້ມັນກໍເຂົ້າທາງນີ້ນັ້ນນີ້ ຜ່ານນີ້ ທາງນີ້ຍັງບໍ່ສັງກະສີນີ້ ອັນເຈົ້າມັນພັດລົງນີ້ ຂອງເອົາກອງໄມ້ເປັນເສົາ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນຄືເກົ່າຄືເດີມພີ່ນ້ອງ ເພາະວ່າມື້ນີ້ຊິໄປຢ້ຽມຕູມີແລ້ວພີ່ນ້ອງ. ຕູມີເຂົາບໍ່ໄດ້ຢູ່ບ້ານແລ້ວພີ່ນ້ອງ ເຂົາໄປເຮັດງານສວນອ້ອຍພີ່ນ້ອງ ໄປຮັບຈ້າງສວນອ້ອຍ ເພາະວ່າລາວຂາດເຂີນເຂົ້າກິນ ຫຼືວ່າບໍ່ໄດ້ເຮັດນາ ລູກຫຼານກໍໄປຄົນລະທີ່ຄົນລະທາງ ຫຼືວ່າໄປຮັບຈ້າງພໍໄດ້ຊື້ຢູ່ຊື້ກິນ ແຕ່ວ່າໄຮ່ນາຕາກາລາວກໍມີຢູ່ພີ່ນ້ອງ ດິນດອນຕອນຫຍ້າກໍມີ ແຕ່ວ່າບໍ່ມີຜູ້ເຮັດພີ່ນ້ອງ ເພາະວ່າລູກຫຼານກໍໄປຄົນລະທີ່ຄົນລະທາງ ເມຍກໍເລີກກັນພີ່ນ້ອງ ເລີຍວ່າໄປຢູ່ເຝົ້າສວນອ້ອຍໃຫ້ເຂົາ ພໍໄດ້ຊື້ເຂົ້າຊື້ນ້ຳກິນພີ່ນ້ອງ. ວ່າເດີ ມື້ນີ້ເຮົາຈະໄປທັກທາຍລາວ ຢູ່ໄດ້ຫຼືບໍ່ໄດ້ພີ່ນ້ອງ ເຮົາຕ້ອງໄປຖາມຂ່າວ ຖາມຂ່າວວ່າເປັນຈັ່ງໃດ ໄຫວຫຼືບໍ່ໄຫວພີ່ນ້ອງ ໄປເບິ່ງໄປຊົມນຳກັນເລີຍ. ຕ້ອງມາເບິ່ງນ້າບ່າວມາຮອດພໍດີ ປ້າ ຈັກກະຍານ ນີ້ເດ້ພີ່ນ້ອງ ມາຮອດເຮືອນ ປ້າ ສະບາຍດີ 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 ປ້າ ຢູ່ແບບນີ້ບໍ່? ເຈົ້າ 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 ປ້າ ໂຕມາແຮ່ງກະເຕະກະຕຳໄປມື້ໜ້າ ບາດນີ້ຊິຢູ່ບໍ່ໄດ້ນີ້ ເບິ່ງໂພ ສັງກະສີ ເປັນໄງ ຝົນຕົກຊິຢູ່ໄດ້ບໍ່ນີ້? ຈັກແລ້ວ ຕາຍແລ້ວ ມື້ນີ້ກໍຍັງຮົ່ວ ຕາຍ ຕາຍ ເບິ່ງນີ້ ແຕ່ກໍແປງນັ້ນ ມັນຮົ່ວ ຢູ່ບໍ່ໄດ້ດອກແບບນີ້ ມັນກໍເປັນນັ້ນ ພໍດີມັນໄຫຼລົງມາຕາມຮ່ອງມັນ ປ້າ ໂຕ ເດັກບໍ່ຢູ່ໃນເຮືອນອີກບໍ່ບາດນີ້ ແຮງຄັກ ທຸກແຮງຊ້ຳ ຫິວອຳໄປຂໍຂ້ອຍກິດບາດນີ້ ຄັກປານນີ້ ໂອ້ຍ ຄືເພິ່ນເວົ້າແຫຼະເນາະ ເຈົ້າ ເຈົ້າ ທຸກແຮງຊ້ຳ ຫິວອຳໄປພໍຂ້ອຍກິດ ມັນກໍບໍ່ໄດ້ແລ້ວເນາະ ຄັກປານຫຍັງ ໂອ້ໂກຍ ຈັ່ງແມ່ນຊາດບາດນີ້ ບໍ່ ຄືອັນເຖົ້ານັ້ນຢູ່ນະ ເຖົ້າດານຢູ່ນະ ໂອ້ ມັນກໍບໍ່ຢູ່ ໄຄແນ່ເນາະ ໂອ້ຍ ກໍລາຍງານເຂົາບອກວ່າຫາສັງກະສີມາເຮັດດີໆ ນີ້ກວ່າ ຫາຫຍັງ ເວົ້າເລີຍນະ ຫາສັງກະສີມາແອ້ມ ມາຫຍັງ ສັງກະສີໂຕເກົ່າໆ ກໍລົງມາແອ້ມແຖວນີ້ເບິ່ງດູເນາະ ພໍນອນໄດ້ນີ້ ປ້າ ເຈົ້າ ເຈົ້າ ໂຕ ຟັງເວົ້ານະ ໄປເບິ່ງບ່ອນນອນກ່ອນເປັນຈັ່ງໃດ ດຽວຈັ່ງຄຸຍກັນໄປ ລຸກໄປເບິ່ງບ່ອນນອນກ່ອນເປັນຈັ່ງໃດບ່ອນນອນ ນອນແບບໃດ ກາງຄືນຊິນອນໄດ້ ນອນຈັກຄືນແລ້ວນີ້ ໃສ ນອນໃນນີ້ຫາຄົນນີ້ ນອນວານນີ້ ຫາກໍນອນຄືນໜຶ່ງ ປົກກະຕິໄປນອນຢູ່ເທິງເພິ່ນບໍ່ ຫາກໍໄດ້ຄືນໜຶ່ງ ປ້າ ປົກກະຕິເພິ່ນນອນຢູ່ນຳໝູ່ ຕອນນີ້ເພິ່ນໃຫ້ຍ້າຍນອນຢູ່ພີ້ເນາະ ເຂົາຕອກບົນຕາ ປ້າ ຄືວ່າເຮັດແບບຊີ້ບາດນີ້ ເປັດເຮັດຫຍັງກັນນີ້ ບ່ອນຢາງນະ ຄືບໍ່ແກ່ອອກແທ້ນີ້ຮະ ໄຟອຸ່ນຊົມເສືອ ວ່າເຮົາໄດ້ພັດໄດ້ໄຖຍາມມື້ແລງມາ ພີ່ນ້ອງເອີຍ ເບິ່ງບ່ອນນອນພີ່ນ້ອງ ໂອ້ ເຈົ້າໄປເຮັດຮົ້ວມັນ ເບິ່ງນີ້ ທຳມະດາ ບາດນີ້ເດີ ຢູ່ດີເດີ ຢູ່ເຮືອນໄປຊິມາຫາເຮັດງານ ແທນທີ່ກໍເຮືອນຕົວເອງກໍມີ ກໍພໍຢູ່ກໍໄດ້ກວ່ານີ້ລະວະ ດີກວ່ານີ້ວະ ເຮືອນທີ່ເຮັດໃຫ້ຢູ່ຫະ ໂອ້ ບາດນີ້ບັດຊິທຸກຄັກອີ່ຫຼີບາດນີ້ເນາະ ທຸກໄປເຮັດສວນອ້ອຍບາດນີ້ ໂອ້ ເບິ່ງບ່ອນນອນ ບໍ່ມີຮອດຟາກປູນີ້ ເບິ່ງນີ້ພີ່ນ້ອງ ແລ້ວຈະນອນຈັ່ງໃດບາດນີ້ ຈັກແຫຼະ ປ້າໂທ້ ຖືກຂ້ອຍເວົ້າແລ້ວບາດນີ້ ມັນກໍມີແຕ່ອັນນັ້ນ ມັນຕົງມັນຊື່ໆ ມັນບໍ່ມີ ປ້າ ສອງຜົວເມຍແລ້ວເຂົາຢູ່ຈັ່ງໃດບໍ່ ນອນຮຽງກັນນີ້ແລ້ວ ກອດກັນຢູ່ນີ້ແຫຼະ ນອນຕິດກັນບາດນີ້ ກອດກັນໝົດຄືນເລີຍເນາະ ຄັກປານຫຍັງ ພາກສອງແຜ່ນນີ້ ໂອ້ຍ ປ້າ ໂຕ ໜ້າຊິຫາໄມ້ໄປບານສັບໆ ປູແດ່ກໍບໍ່ເນາະ ຈັ່ງວ່າ ຟັງເວົ້ານີ້ມານອນຊື່ໆ ເນາະ ໄດ້ຍິນທີ່ເພິ່ນເວົ້າໄປແລ້ວ ຈຶ່ງຊິຫາຂໍນຳບ້ານນັ້ນ ອັນນີ້ແຫຼະ ເພິ່ນໂຄກາງນີ້ ຈັກຫຼັງຈັກສອງ ໂຕ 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 ວ່າເອົາມາໂລດແລ້ວ ວ່າຊິຍາມແລງມາກໍຊິສັບໃສ່ດອກວ່າ ໂພດແລ້ວເນາະ ມີແຕ່ຂີ້ໄກ່ແຫຼະ ເໝັນຂີ້ໄກ່ກໍບໍ່ແຮງເລີຍ ມີແຕ່ຮ້ານຂີ້ໄກ່ ໄກ່ໃຜ ໄກ່ເພິ່ນຫະ ໄກ່ເຂົາແລ້ວ ເຂົາເອົາເມືອແລ້ວ ໂຕ ໄກ່ກໍນອນນຳເຈົ້າຂອງ ກໍມັນກໍຮ້ານຂີ້ໄກ່ຫັ້ນນະ ບໍ່ຫັ້ນຫະ ເຂົາເອົາປາແດກຂຶ້ນໄປໄວ້ຊື່ ໂອ້ຍ ແລ້ວຝົນຕົກຮົ່ວບາດນີ້ ຮົ່ວແລ້ວ ປ້າ ແລ້ວມື້ນີ້ນະ ອັນນີ້ກໍຍັງຮົ່ວນີ້ ມັນຮົ່ວໃສ່ເຂົ້ານີ້. ເຂົ້າແລ້ວຫັ້ນ ມັນນີ້ເອົາໄວ້ທາງຫົວ ບ່ອນຫົວເຈົ້ານີ້. ເອົາໄວ້ທາງຫົວນີ້ ຍ້າຍລົງ. ທາງນີ້ບໍ່ໄດ້ຮົ່ວ. ນີ້ໆ ຍ້າຍມາຢູ່ນີ້ນີ້. ບໍ່ໄດ້ຢາກຍ້າຍມາໃສ່ນີ້ ມັນຫັ້ນບໍ່. ເອີ ຍ້າຍໝ່ອງກາງນະ ພໍນອນໄດ້ ພໍໃຫ້ຊົມຊາມເຂົາ. ເອົານີ້ຍ້າຍມານີ້. ເອີ ເຈົ້າຍ້າຍບ່ອນມັນບໍ່ຮົ່ວນະ ພໍໄດ້ນອນ ເພາະວ່າໃຫ້ເຂົາຫາ ໃຫ້ຫົວໜ້າເຂົາຫາຜັກກະຕາດຜັກກະເຕີດ ພໍໄດ້ນອນກ່ອນ. ຄັນບໍ່ຫາແລ້ວບໍ່ຕ້ອງນອນ ມານອນນຳເຮົາພຸ້ນ. ຢາກວ່າ ແຫຼະ ມານອນຢູ່ພຸ້ນ ຕອນເຊົ້າແລ້ວມາເຮັດງານ ບອກລາຍງານເຂົາໂລດ. ເຮັດແບບນີ້ ບໍ່ໄດ້ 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 ຢູ່ແບບນີ້ຕາຍແລ້ວນີ້. ໜຶ່ງມາກໍນ້ຳອາບກໍບໍ່ມີ. ຕາຍ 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 ຕາຍ. ພົກບືນອອກໄປຕັກຢູ່ພຸ້ນແລ້ວ ຊິໄປເຮັດບໍ່ໄດ້. ມີແຕ່ວ່າເຈົ້າລະງານຫົວໜ້າເຂົາຢູ່ບໍ່ໄດ້ດອກ ປານນີ້ບ່ອນນອນກໍບໍ່ດີ ໃຜຊິຢູ່ໄດ້. ເຮົາພຸ້ນຍັງວ່ານາໂພຍັງບໍ່ໄດ້ໄກຊ່ຳນາຊຸມມັນມົນໄດ໋. ໂຕ ແພດມົນ. ຕາຍ ຕາຍ ສອງຄົນຜົວເມຍ ແລ້ວຢູ່ຈັ່ງໃດ ມັນຢູ່ໄດ້ເນາະ. ເຮົາຫາບເທື່ອລະສອງຈຸກ ມັນເຕັມຈຸກແລ້ວເຮົາກໍເອົາອັນກວດ. ໂຫດຫ້ຽມຄຳມະຫິດ ໂຫດຫ້ຽມຂະໜາດ ພີ່ນ້ອງເອີຍ. ເບິ່ງນີ້ ບ່ອນຢູ່ບ່ອນນອນເພິ່ນແຮ່ງຄັກກວ່າເກົ່າບາດນີ້. ມັນແຮ່ງກະເຕັກກະຕຳໄປໜ້າບາດນີ້ ຕາຍແລ້ວ. ອ່ະ ອົດທົນໄປ ຄັນເຂົາມີຄົນມາກໍຢູ່ໄປກ່ອນເນາະ. ເອີ ເຂົາເທີນມາແລ້ວລອງສູ້ເບິ່ງຈັກໜ່ອຍເນາະ. ຄັນວ່າໄດ້ຄົນມາມີໝູ່ມີຄູ່ ເຈົ້າຄືເຮົາເວົ້າແລ້ວ ແຕ່ງກັນ ຜູ້ໜຶ່ງໄປທາງນີ້ ຜູ້ໜຶ່ງໄປທາງນັ້ນ ແລ້ວກໍປອດໄພດອກ ບໍ່ມີເຂົາ. ຈັ່ງຊັ້ນກໍບອກຫົວໜ້າເຂົາໄປຕັດເອົາໄມ້ພະບານຂ້ອຍມາສັບໆໃສ່ຈັກລຳໜຶ່ງນີ້ ໃຫ້ມັນເຕັມນີ້. ແມ່ນແຫຼະ. ມີໄມ້ພະບານໃນໜອງຫັ້ນເດ້. ນັ້ນແຫຼະ ວ່າແກ່ມາໃຫ້ກ່ອນ. ບໍ່ ຕັດເປັນທ່ອນແລ້ວແບກມາໂລດ ເອົາພໍດີພໍດີໂລດນີ້ ວັດ ຈະຫາໄມ້ນີ້ ເອົາໄມ້ມາແທກນີ້ ມາແທກຕົວນີ້ ມາຕັດເອົາແລ້ວແບກມາເທື່ອລະທ່ອນ. ເອີ ມັນຈະໄດ້ງ່າຍນະ. ໂອ້ ໄປຢູ່ບັດນີ້ມັນກໍຕາຍແລ້ວຄົນ. ເອີ ນອນພິກໃນຈັກໜ່ອຍກໍບໍ່ໄດ້. ຄັນຝົນຕົກລິນນີ້ ຮອດຢ່າງວ່າບໍ່ມີບ່ອນດັງໄຟເລີຍ. ມັນຊິເຂົ້າໄປດັງບໍ່ໄດ້ ມັນອັນນັ້ນ ມັນຕ່ຳ ມັນຊິເຂົ້າໄປວ່າໃດ. ຈຳເປັນແລ້ວກໍຝົນຕົກກ່ອນນີ້ແຫຼະ ໃນແຈນັ້ນແຫຼະນີ້ ໂພດດອກ. ຫາເຮັດດີໆນີ້ກວ່າເນາະ. ອັນນັ້ນແຫຼະ ຈັ່ງວ່າກໍເອົາລູກນ້ອງມາກໍໃຫ້ບ່ອນມັນຈົບເຈືອ ເພາະໃຫ້ ກະດອກກະດໍໂພດ ໃຫ້ຢູ່ ໃຫ້ຢູ່ຫວາ. ມັນກະດອກກະດໍໂພດໃຫ້ນອນນີ້ເນາະ. ຂະໜາດບໍລິສັດນັ້ນຍັງເຮັດແບບນີ້ເນາະ. ຂອງເພິ່ນວ່າ ຕາຍເນາະ ຢູ່ແບບນີ້ເນາະ. ເຈົ້າ. ແຮ່ງມານັບບ່ອນຢູ່ບ່ອນເຈົ້າຢູ່ອີກ ສະນັ້ນກໍຮົກແລ້ວຢູ່ພຸ້ນ ບ່ອນເຈົ້າຢູ່ຫັ້ນເນາະ ບໍ່ມີຄົນຢູ່ເນາະ. ເຈົ້າ. ສະນັ້ນກໍຊິບໍ່ເປັນຕາຢູ່ແລ້ວຫາ. ເອີ. ໂທ້ ແລ້ວມີຫຍັງກິນແລງນີ້? ອັນໃດເຮົາຈີ່ກະປູນີ້ ເຮົາຂັງໄວ້ຢູ່ຫັ້ນ. ຂັງໄວ້ໃນໃສ? ກະປ໋ອງນະ. ເອີ ນີ້ນະ ກະປູໄປຫາຢູ່ໃສ? ໝາກພິກເຮົາອັນນັ້ນໄວ້ແລ້ວ. ອໍ ມານັບເພິ່ນຕິດຄຸກບາດນີ້. ໂອ້ຍ ບໍ່ເຫັນຄວາມເລີຍ. ໜ້າຜູ້ສາວກໍບໍ່ເຫັນອີກບາດນີ້. ຮະ? ຜູ້ສາວກໍບໍ່ເຫັນໜ້າໃຜອີກບາດນີ້. ໂອ້ຍ ບໍ່ເຫັນອີກ. ຄັກປານຫຍັງ. ໂອ້ຍ ບາດນີ້ເຮັດແນວໃດບາດນີ້? ບາດນັ້ນຜູ້ສາວບ້ານນົກເປັດວ່າ ບັດເງິນອອກຊິໄປຢາມເດີ. ຜູ້ສາວບ້ານນົກເປັດ ເຮັດແນວໃດເຂົາຈຶ່ງຮູ້ວ່າຢູ່ນີ້? ເອົາ ເພິ່ນພາທອງພາໄປມື້ບົນງານຄືນດີຫັ້ນເດ້. ໄປພໍ້ອັນຫັ້ນບໍ່? ເອີ. ບໍ່. ເອີ. ເພາະວ່າເງິນເດືອນຊິມາຫຼິ້ນນຳເນາະ ເງິນເດືອນອອກເພິ່ນວ່າ. ເອີ. ໂຫ ມາຈະໄດ້ເງິນເວີຍ. ກໍແມ່ນແລ້ວເນາະ. ຄື ບອກເຖົ້າດານ ຊິໄປບອກເຂົາເດີວ່າ ມັນເມືອແລ້ວ ວ່າຊີ້ເດີວ່າ. ເອີ. ໄປມີຕັ້ງແຕ່ວ່າຢາກໄດ້ເງິນ ບໍ່ແມ່ນຢາກໄດ້ຄົນ ຢາກໄດ້ເງິນເວີຍ. ໂອ້ ບໍ່ໄຫວເນາະ. ເປັນໄດ້ ບໍ່ສູ້ເດ້. ເຊົາໄດ໋. ເຊົາໄດ໋. ກໍເອົາມາຢູ່ນຳມັນຄືເນາະ ເຮັດງານຊ່ອຍກັນເຮັດເນາະ. ເອີ ເຫັນແລ້ວບໍ່ຜູ້ສາວຫັ້ນ ເຫັນຢູ່ບໍ່ຜູ້ສາວ? ເອົາຢູ່ນຳກັນໃຄແລ້ວບໍ່ເອີຍ? ບໍ່ເຫັນ ເຫັນແລ້ວບໍ່ຜູ້ສາວ ໜ້າຕາເປັນ ພໍເບິ່ງຢູ່ບໍ່ຜູ້ສາວຫະ? ອັນໃດ ທຳມະດາບ້ານເມືອງນີ້ແຫຼະ. ຜູ້ສາວແມ່ຮ້າງ ຫຼືແມ່ໝາຍ? ເອີ ແມ່ຮ້າງ. ມີລູກຢູ່ບໍ່? ໂອ້ ມີແລ້ວ. ເຈົ້າບໍ່ໄດ້ຈີບເພິ່ນບໍ່? ສອງສາມພຸ້ນເດີ. ບໍ່ໄດ້ຈີບບໍ່? ບໍ່. ຄຸຍກັນທຳມະດາຊື່ ໆ. ທຳມະດາແຫຼະ. ຫາກໄດ້ເວົ້າກັບເຂົາຢູ່ບໍ່? ບໍ່ແມ່ນວ່າຊິບໍ່ເຫັນໂຕແລ້ວເອົາ ເຫັນເງົາແລ້ວຄົບໃສ່ເຂົາໂລດ ມັນກໍບໍ່ໄດ້ຄົນຫຼວງຫຼາຍເນາະ. ບໍ່ໄດ້ຄຸຍກັບເຂົາຢູ່ວ່າ ໄດ້ເວົ້າກັບລະເຂົາຢູ່ບໍ່? ເອີ. ເວົ້າກັບເຂົາ ເຂົາວ່າບັດເງິນເດືອນອອກຊິມາຫຼິ້ນນຳ ຊີ້ບໍ່? ເອີ. ເຂົາເວົ້າຫັ້ນແລ້ວ ເຈົ້າຕອບຈັ່ງໃດ? ເຈົ້າກໍລ້ຽງໄກ່ບໍ່ ເຂົາວ່າ. ບໍ່ໄດ້ວ່າ ບໍ່ໄດ້ມີໄກ່ພໍໂຕໄດ້ວ່າ. ໂອ້ ຄັນໄປຫຼິ້ນກໍຊື້ໄດ້ ເຂົາວ່າ. ໂອ້ຍ ໃຫ້ເຂົາມາໂລດນະ ຄັນມາແລ້ວມານຳຂ້ອຍນີ້ ຕົ້ມໄກ່ກິນ. ມາໂລດ ມາຫຼິ້ນ. ບອກເຂົາດານ ຊິໄປບອກເຂົາເດີວ່າ. ອໍ. ບັດເຂົາມາແລ້ວເຮົາບໍ່ມີເງິນໃຫ້ເຂົາ ເອີຍ ວ່າບໍ່ແມ່ນເຂົາຢາກໄດ້ໜ້ອຍ ໄດ້ເປັນແສນໜຶ່ງສອງແສນພຸ້ນ. ໂອ້. ວ່າບໍ່ມີແລ້ວກໍແລ້ວແຫຼະ. ໂອ້ຍ ມັນບໍ່ແລ້ວ. ອ້າວ ແສນໜຶ່ງສອງແສນກໍເຮັດຄືຕູ້ກ່ອນ ຕ້ອງນອນກ່ອນຄືນໜຶ່ງ. ໄຄແລ້ວບໍ່? ຄັນນອນນຳຄືນໜຶ່ງກໍຊິໄຫ້ຢູ່ເດີ. ໂອ້ ເນາະ ໄຫ້ແຫຼະ 2 ແສນ ເນາະ ພໍໄດ້ເປັນໝູ່ຄູ່ໃນຄືນໜຶ່ງເນາະ. ເປັນໝູ່ເປັນຄູ່ ແຕ່ວ່າໄປເອົາແລ້ວເມືອນະເນາະ. ເຈົ້າ ເອົາເງິນແລ້ວເມືອກໍບໍ່ໃຫ້ແລ້ວເນາະ. ໃຜຊິໃຫ້ບໍ່? ເມືອແລ້ວ ເຂົາພີ່ບ້າເຂົາຊິໄປນອນນຳເຈົ້າ. ໂທ້ ຟັງເວົ້ານີ້ ເພື່ອນຄົນຊານ ຄົນມາຫາເງິນຄືອັນ ມານຳຍາພໍ່ທ່າເດີ. ຟັງເວົ້ານີ້ ມີຜູ້ສາວມາຖາມແລ້ວເນາະວ່າ ຄັນເງິນເດືອນອອກຊິມາຫຼິ້ນນຳ ເພິ່ນວ່າ. ເຈົ້າ ເຈົ້າ ຄືຮູ້ແທ້ຜູ້ສາວນີ້ເນາະ. ໂອ້ຍ ຢາກ ຢາກເດ້ ຂອງອັນ ທອງເວົ້າວ່າ ພຸ້ນໃດ ພຸ້ນນະ ເພິ່ນມາຢູ່ນີ້ ເພິ່ນກໍມີຜູ້ສາວຢາກມາຫາເດ້ ບໍ່ແມ່ນທຳມະດາເດ້ ໂຕມີກໍດີ. ວ່າເງິນ ແມ່ນຜູ້ສາວຢາກໄດ້ແຕ່ເງິນບໍ່? ຈັ່ງວ່າ ຈີບເອົາໂລດເດີ. ຄືຊິແບບນັ້ນແຫຼະ ຈີບເອົາໂລດ. ເຈົ້າ ເຈົ້າ ຈີບເອົາໂລດ ເອົາມາຢູ່ນຳກັນນີ້. ເຈົ້າກໍບອກວ່າໄຮ່ນາຕາກາຂ້ອຍກໍມີ ບໍ່ຊິເວົ້າຄືໂຕມີໂຕກ່ອນນະ. ກໍເຈົ້າກໍມີຢູ່ໄຮ່ນາເຈົ້າເນາະ ບໍ່ມີຜູ້ເຮັດເນາະ. ມີຢູ່ ເຮົາກໍບໍ່ເຮັດດອກ ເຮົາຊິຈ້າງຄົນໃຫ້ຊວນກັນເຮັດງານເນາະ. ເຈົ້າ ເກັບເງິນແລ້ວກໍຈ້າງເຂົາເຮັດນາ ກໍກຸ້ມລະເທົ່າສອງເທົ່າເນາະ. ເຈົ້າ ຍາດກັນກິນສົມຜັກ ຄືເຂົາວ່າເຖົ້າແອວຫັກກໍຍັງເຮັດກັນໄດ້ ເຂົາວ່າ. ໂອ້ຍ ມາຢູ່ຜູ້ດຽວພີ່ນ້ອງເອີຍ ຢູ່ປ່າຢູ່ດົງ. ກໍຢ້ານຢູ່ຫັ້ນແຫຼະ ຫາໄດ້ອົດສະນີ້ແຫຼະ. ເອີຍ ເຂົາບໍ່ເປັນຫຍັງດອກຢູ່ນີ້ ເພາະວ່າມັນປອດໄພນະ ຢູ່ນີ້ມັນບໍ່ມີຫຍັງດອກ. ນອນກໍເອົາເມັດເອົາຜ້ານະ ເອົາໄວ້ໃກ້ບ່ອນນອນ. ຢ້ານຜີອຳ ຜີອຳແລ້ວຢູ່ຜູ້ດຽວເນາະ. ເອົາ ກິນໜຶ່ງໝູ່ ບໍ່ ເຮົາທ້ອງບໍ່ດີ ກິນ ນີ້ແຫຼະ ນີ້ ມັນນະ ມັນຈະເຮົາໄຂ່ໃນນີ້ໂລດ. ເອົາໄວ້ບ່ອນນອນໝົດສອງດວງໂລດຜ້ານະ. ຂ້າງບ່ອນນອນນະເຮົາໂລດ ເຊື່ອງເຊງໄວ້ໃນຜ້າ ດຽວເຂົາຈັບເອົາໄດ້ກາງຄືນຫາ. ຜ້າຂອງເພິ່ນຊື້ນີ້ ນີ້ ຜ້າເຮົາມັນຈະບົກ ເຊື່ອງໄວ້ເອື້ອງທົ່ວໝົດລະຜ້ານະ ເວລານອນນັ້ນເດີ. ໂອ້ ອົດທົນເອົາເນາະ ສັກເດືອນໜຶ່ງ. ມ່ວງນະ ມ່ວງອັນເຮົາສັ່ນນະ ມັນຍັງບໍ່ສຸກຄັກ. ບ້ານນັ້ນເຈົ້າບີບເອົາໄວ້ ເອົາໄວ້ໃນມັນ ໄວ້ກາບ້ານນັ້ນ. ໂອ້ຍ ອຶດທາງໃນມັນນີ້ ຄັນເຮົາຢູ່ແລ້ວເຮົານີ້ຊິເກັບເອົາ ເກັບໃນມັນ ຕາກໃຫ້ມັນແຫ້ງລະເມືອ ເມືອໄວ້. ໂອ້ຍ ເປັນໜ້າສົງສານໂຕມີອີກແລ້ວ ຢູ່ບ້ານບັດວ່າທຸກ ມັນຍັງບໍ່ຊ່ຳນີ້. ຊຸມເຂົາມາຢູ່ເຂົາກິນ ກໍບໍ່ຕິລາວພີ່ນ້ອງເອີຍ ຢູ່ບໍ່ມີໃຜຢູ່ນຳ ລູກຫຼານກໍບໍ່ມີເນາະ. ເຈົ້າ ວ່າຊິໄປເຮັດງານພໍໄດ້ຊື້ເຂົ້າຊື້ນ້ຳກິນ ເປັນແຮງທຸກ ແຮງຢູ່ແບບນີ້ ບ່ອນນອນກໍ ໂອ້ຍ ຄືເຫັນນີ້ພີ່ນ້ອງເອີຍ ລົມພັດກໍບໍ່ຢູ່ນະ ມັນເປື່ອຍແລ້ວນີ້ ກະສອບນີ້ເນາະ. ຄັນຝົນຕົກ ຊິໄດ້ລຸກນັ່ງຢູ່ ຄືວ່າແຫຼະ ທ່ານນີ້ບໍ່ຮູ້ ມັນບໍ່ມີພາກ. ມື້ອື່ນໃຫ້ເຈົ້າເອົາ ມາເອົາກະສອບໃນເຮືອນໃນຖຽງກ່ອນເດີ. ກະສອບ ຜ້າຢາງກໍຄືມີກະສອບເດີ. ເມື່ອມັນຊິໄປເອົາຢູ່ນຳອັນເຖົ້າດານພຸ້ນ ກະສອບອັນ ພໍໄດ້ໃສ່ທັງຫົວນັ້ນເດ້. ພໍໄດ້ໃສ່ມຸງຫົວນີ້ ກະສອບປຸຍ ອັນກະສອບອັນໂຕຢາງພຸ້ນນີ້ແລ້ວ ບໍ່ແມ່ນດອກກະສອບ. ເດືອນອອກເປັນວີກບໍ່? ເປັນວີກ 15 ມື້ອອກເທື່ອໜຶ່ງແມ່ນບໍ່ ແບບຊີ້ຫວາ? ຄືຊິວ່າວ່ານັ້ນ 15 ມື້ອອກເທື່ອໜຶ່ງເນາະ. ສາມເທື່ອຈັ່ງວ່າເບິດເງິນເດືອນນະ. ອັນໃນເດືອນນັ້ນນະ ທ້ອງເດືອນ ເດືອນ ມັນຊິທັນກິນຢູ່ບໍ່? ມັນຊິທັນກິນຢູ່ບໍ່ເງິນໄປຊີ້? ປ້າ ຈັ່ງວ່າອົດທົນປານນີ້ແຫຼະ ຈັ່ງວ່າ. ຄັນຂາດເຂີນຍັງບໍ່ມີຫືດມີຢາກໍຍ່າງໄປຫາຂ້ອຍເດີ. ບາງທີຂ້ອຍມີກໍຈະແກ້ໄຂຢູ່ ພໍໄດ້ຊື້ຫືດຊື້ຢາ ຍ່າງມາໂລດ. ມັນໃກ້ກັນແດ່. ລາງເທື່ອ ພໍເບື່ອໆກໍລອຍໄປນອນນຳຄົນ ນຳຂ້ອຍພຸ້ນກໍໄດ້ນະ. ຄັນເຮົາຫຼາຍເທື່ອກໍຢູ່ໃຈຢາກພຸ້ນແຫຼະ ຢາກຍາມບ່ອນໃກ້ຂ້າງນາເຈົ້າພຸ້ນແຫຼະ. ໜ້າຈະພໍ່ເຖົ້າວຽງເນາະ ຢູ່ນີ້ກໍໄປຈອບຕົວນີ້ເນາະ. ພໍ່ເຖົ້າວຽງມັນມານີ້ເນາະ. ຖືກ ພໍ່ເຖົ້າວຽງລາວບໍ່ໄດ້ນອນເນາະ. ບໍ່ແລ້ວ ຈອບເອົາເນາະ ຄ່ຳມາລາວເມືອໄດ໋ ນອນນຳເມຍລາວພຸ້ນໄດ໋. ອີບ້າລາວຊິນອນບໍ່? ບໍ່ ມື້ລາວຢາກມາ ສົມມຸດວ່າມີຜູ້ມັກຜູ້ຮັກນີ້ ຊິເອົາບໍ່ມາຢູ່ເຮັດຢູ່ຊີ້? ກໍຢາກວ່າແຫຼະ ຄັນ ເອົາບໍ່ ພໍໄດ້ມີໝູ່ມີຄູ່ບໍ່ເນາະ. ວ່າຮີດຄອງນະ ໄວ້ສາກ່ອນນະ ໄຄຢູ່ ເນາະ. ຢ້ານອັນເອົາມື້ນີ້ມື້ອື່ນ ເຂົາໃຫ້ຮ້ອງໃຫ້ຂໍໂລດ ຈັກໜ້ອຍມັນກໍຍອມໄດ໋ ຍອມໄດ້ບໍ່ ເນາະ ບໍ່ມີເງິນມີຄຳເລີຍເນາະ. ບໍ່ເປັນຫຍັງດອກ ບໍ່ ໂອ້ ຍອມເລີຍເນາະ ຍອມບ່ອນຢູ່ບ່ອນກິນນີ້ເນາະ. ຝົນຕົກນີ້ຢູ່ບໍ່ໄດ້ອັນນີ້ ບໍ່ໄດ້ແຫຼະ. ຝົນຕົກແຮງໆ ລົມພັດນີ້ວູດໆ ນີ້ ທາງນີ້ມັນກໍເຂົ້າທາງນີ້ນັ້ນນີ້ ຜ່ານນີ້ ທາງນີ້ຍັງບໍ່ສັງກະສີນີ້. ອັນເຈົ້າມັນເພິ່ນລົງນີ້ ຂອງເອົາກອງໄມ້ເປັນເສົາ ມັນມຸງໄປກໍບໍ່ໄດ້ບາດນີ້. ຕາຍໆ ອ່ະ ບໍ່ມີຫຍັງ ມື້ນີ້ກໍຈົບຄລິບຊ່ຳນີ້ເດີ. ເຈົ້າ ເຈົ້າ ຂອບໃຈ ຂອບໃຈ. ຄ່ຳແລ້ວຊິເມືອກັນ ເອົາ ຂອບໃຈເດີ. ສະບາຍດີ. ສະບາຍດີ ຈົບຄລິບສ່ຳນີ້ເດີ. ບາຍບາຍ. ເຊົ້າມາບໍ່ໄດ້ຂ້າໄກ່ສູ່ກິນນັ້ນ ມັກໂພດໄປເດີ. ມາ ຢ້ານບໍ່ຮອດອັນອາທິດໜຶ່ງມາ ອາທິດໜຶ່ງມາເນາະ. ຄັກປານຫຍັງ. ໂອ້ຍ ຈະບໍ່ອົດປານນີ້ແຫຼະ ເບິ່ງຊະກ່ອນ.